ພິທີມອບຮັບໂຄງການກໍ່ສ້າງທາງເບຕົງເສີມເຫຼັກຈຳນວນເຈັດໂຄງການ ແລະ ເປີດນຳໃຊ້ຢ່າງເປັນທາງການ ຈັດຂຶ້ນໃນວັນທີ 2 ມັງກອນ 2026 ທີ່ນະຄອນຫຼວງວຽງຈັນ, ມີທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ເມືອງໄຊທານີ, ປະທານບໍລິສັດ ແລະ ແຂກຮັບເຊີນເຂົ້າຮ່ວມ. ທ່ານ ຕິ່ງຄຳ ສີສະຫວັດ ຫົວໜ້າຂະແໜງຂົວທາງ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານການຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງໃນໄລຍະຜ່ານມາ, ການກໍ່ສ້າງທາງເບຕົງເສີມເຫຼັກຈຳນວນເຈັດໂຄງການ, ເຈົ້າຂອງໂຄງການແມ່ນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຜູ້ຮັບເໝົາແມ່ນບໍລິສັດ PSL ເຮືອງຈະເລີນ ແລະ ບໍລິສັດໄຊຈະເລີນຊັບ, ໃຊ້ງົບປະມານການລົງທຶນຂອງລັດໃນແຕ່ລະປີ. ບັນດາເຈັດໂຄງການປະກອບມີ ໂຄງການກໍ່ສ້າງທາງເບຕົງເສີມເຫຼັກ ເສັ້ນທາງແຄມຂອງ ຈາກສາມແຍກເຂດບ້ານນາໄຮ ຫາບ້ານຊາຍຟອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ລວງຍາວ 9 ກວ່າກິໂລແມັດ, ໜ້າທາງກວ້າງ 8 ແມັດ, ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານສາລະຄຳ ຫາດົງໂພນເລົາ ຫາບ້ານສະຫວ່າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ລວງຍາວ 4 ກວ່າກິໂລແມັດ, ໜ້າທາງກວ້າງ 7 ກວ່າແມັດ, ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ທາງລົດໄຟລາວຈີນ ບ້ານຫ້ວຍເຕີຍ ຫາໂນນສະອາດ, ແຕ່ໄຟແດງທາງເລກ 10 ເມືອງໄຊທານີ ນະຄອນຫຼວງວຽງຈັນ, ລວງຍາວ 7 ກວ່າກິໂລແມັດ, ກວ້າງ 10 ແມັດ, ໂຄງການກໍ່ສ້າງທາງເບຕົງ ແຕ່ບ້ານຕານມີໄຊ ຫານາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ, ລວງຍາວ 2 ກວ່າກິໂລແມັດ, ກວ້າງ 10 ແມັດ, ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານໂນນສະອາດ ໄຟແດງທາງເລກ 10 ບ້ານລາດຄວາຍ ຫານາສາລາ ເມືອງໄຊທານີ, ລວງຍາວ 9 ກວ່າກິໂລແມັດ, ກວ້າງ 10 ແມັດ. ໂຄງການກໍ່ສ້າງທາງຢູ່ທາງຫຼັງຫໍສະໝຸດແຫ່ງຊາດ ເຂດບ້ານຜາຂາວ ຫາບ້ານສ້າງຄູ, ເຊື່ອມຕໍ່ຖະໜົນດົງໂດກ ຫາສີເກີດ ຫາທາງ 450 ປີ ເມືອງໄຊທານີ ນະຄອນຫຼວງວຽງຈັນ, ລວງຍາວ 4 ກວ່າກິໂລແມັດ, ກວ້າງ 6 ຫາ 10 ແມັດ ແລະ ໂຄງການກໍ່ສ້າງທາງລຽບຕາມຄອງນ້ຳຮ່ອງ ອວຍລວຍ ແຕ່ສວນ 23 ສິງຫາ ຖະໜົນດົງໄປນາ ຫາຖະໜົນບຸລິຈັນ ຫາຮ່ອງແກ ຖະໜົນໂພນທັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ລວງຍາວ 2 ກວ່າກິໂລແມັດ, ກວ້າງ 3 ແມັດກວ່າ. ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກບ້ານນາໄຮ ຫາບ້ານຊາຍຟອງເໜືອ ທີ່ມີຄວາມຍາວຢູ່ 9.38 ກິໂລແມັດ. ຖືວ່າໂຄງການຂອງພວກເຮົາໄດ້ເລີ່ມກໍ່ສ້າງ ລົງມືຕົວຈິງແມ່ນນັບແຕ່ເດືອນ 1 2024 ມາຮອດປັດຈຸບັນນີ້ກໍພໍດີໄດ້ 12 ເດືອນ ສຳເລັດເປັນທີ່ຮຽບຮ້ອຍ ແລະ ກໍໄດ້ມີພິທີມອບ ແລະ ເປີດໃຊ້ເປັນທາງການ ນັບແຕ່ເດືອນ 1 ນີ້ເປັນຕົ້ນໄປ. ທາງບໍລິສັດກໍໄດ້ເອົາໃຈໃສ່ສຸມກຳລັງທາງດ້ານວັດຖຸ, ບຸກຄະລາກອນ, ກົນຈັກ ແລະ ທຶນຮອນ ເລັ່ງໃສ່ການກໍ່ສ້າງ ເພື່ອອຳນວຍຄວາມສະດວກໃຫ້ແກ່ສັງຄົມໄວທີ່ສຸດ. ມາຮອດປັດຈຸບັນນີ້ ໂຄງການກໍ່ສ້າງຂອງເຮົານີ້ສຳເລັດເກີນສັນຍາ 12 ເດືອນ. ສະນັ້ນຫັ້ນ ຕໍ່ໄປເມື່ອເຮົາເປີດນຳໃຊ້ເປັນທາງການແລ້ວ ຂໍຝາກເຖິງພໍ່ແມ່ປະຊາຊົນ ຫຼືວ່າຜູ້ນຳໃຊ້ທ້ອງຖະໜົນດັ່ງກ່າວນີ້ ໃຫ້ລະມັດລະວັງເລື່ອງຄວາມປອດໄພ ເປັນຕົ້ນແມ່ນຄວາມໄວ ເພາະວ່າເລີ່ມເຫັນສັງຄົມເຂົ້າມາທ່ຽວຊົມຈຸດແຄມຂອງ ຫຼືວ່າຈຸດຊົມວິວຂອງເຮົາໃນອຸໂມງຕົ້ນໄມ້ນີ້ຫຼາຍຂຶ້ນ. ສະນັ້ນໃຫ້ລະມັດລະວັງເນາະ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນ 2025 ມາຮອດວັນທີ 2 ມັງກອນ 2026 ບັນດາໜ້າວຽກຕ່າງໆ ຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ ແລະ ສຳເລັດກ່ອນສັນຍາ, ລວມໄລຍະທາງຍາວທັງໝົດ 40 ກວ່າກິໂລແມັດ. ແຜນວຽກກໍ່ສ້າງໃນຕໍ່ໜ້າ ເລີ່ມແຕ່ເດືອນມັງກອນ 2026 ຫາມັງກອນ 2027 ມອບໃຫ້ບໍລິສັດຜູ້ຮັບເໝົາຕິດຕາມ ແລະ ບູລະນະຮັກສາສ້ອມແປງໃຫ້ຄົບໄລຍະຄ້ຳປະກັນ 1 ປີ ຕາມເງື່ອນໄຂທີ່ໄດ້ລະບຸໄວ້ໃນສັນຍາ. ຕອນທ້າຍພິທີໄດ້ລົງນາມເຊັນບົດບັນທຶກມອບຮັບລະຫວ່າງເຈົ້າຂອງໂຄງການ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກັບບໍລິສັດ PSL ເຮືອງຈະເລີນ ແລະ ບໍລິສັດໄຊຈະເລີນຊັບ ໂດຍມີຜູ້ເຂົ້າຮ່ວມເປັນສັກຂີພິຍານ. ຄຳນັບຮັບຕ້ອນ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງສຸດໃຈ. ປະເທດຊາດເຮົາ ຄົນລາວທຸກຄົນເປັນເຈົ້າ. ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນມື້ນີ້, ພວກເຮົາຈະສະເໜີຂໍ້ມູນກອງປະຊຸມໃຫຍ່ຄັ້ງທີ 2 ຂອງພັກໃຫ້ທ່ານໄດ້ຮູ້ຈັກ. ທ່ານຜູ້ຟັງ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຈັດຂຶ້ນໃນລະຫວ່າງວັນທີ 3 ຫາວັນທີ 6 ກຸມພາ 1972 ທີ່ເມືອງວຽງໄຊ ແຂວງຫົວພັນ. ມີຜູ້ແທນເຂົ້າຮ່ວມ 125 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກ 20,000 ກວ່າສະຫາຍໃນທົ່ວປະເທດ, ໂດຍໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນກຳມະການສົມບູນ 23 ສະຫາຍ ແລະ ສຳຮອງຫົກສະຫາຍ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ໄດ້ເລືອກຕັ້ງເອົາກົມການເມືອງສູນກາງພັກເຈັດສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ໄດ້ຕົກລົງຈັດຕັ້ງຄະນະເລຂາທິການສູນກາງພັກ, ເລືອກຕັ້ງປະທານກວດກາສູນກາງພັກ, ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ເນື້ອໃນຕົ້ນຕໍ ຫຼື ມະຕິກອງປະຊຸມໃຫຍ່ ໄດ້ສັງລວມຂະບວນວິວັດຂອງການປະຕິວັດໃນໄລຍະ 26 ປີຜ່ານມາ, ຍົກໃຫ້ເຫັນສາເຫດຂອງໄຊຊະນະ, ໃນນັ້ນ ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ເປັນສາເຫດທີ່ຕັດສິນກວ່າໝູ່, ຖອດຖອນບົດຮຽນຕ່າງໆຂອງຂະບວນການປະຕິວັດໃນໄລຍະຜ່ານມາ, ພິສູດໃຫ້ເຫັນສັດຈະທຳອັນຍິ່ງໃຫຍ່ຂອງຍຸກສະໄໝ ຄືປະເທດໜຶ່ງເຖິງວ່ານ້ອຍ, ເສດຖະກິດ, ວັດທະນະທຳຂະຫຍາຍຕົວຊ້າ, ແຕ່ມີພັກມາກເລນິນທີ່ແທ້ຈິງນຳພາ, ມີແນວທາງການເມືອງການທະຫານທີ່ຖືກຕ້ອງ, ມີວິທີປະຕິວັດທີ່ສອດຄ່ອງ, ມີຄວາມສາມັກຄີປວງຊົນທັງຊາດຢ່າງແໜ້ນແຟ້ນ, ມີຄວາມຕັດສິນໃຈຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ທັງໄດ້ຮັບການສະໜັບສະໜູນຊ່ວຍເຫຼືອຢ່າງຕັ້ງໜ້າຂອງບັນດາປະເທດສັງຄົມນິຍົມ ແລະ ຂອງຂະບວນການປະຕິວັດຢູ່ໃນໂລກແລ້ວ, ປະເທດນັ້ນແມ່ນສາມາດຕີຊະນະຈັກກະພັດຜູ້ຮຸກຮານທຸກໂຕ, ທັງສາມາດຍາດເອົາ ແລະ ປົກປັກຮັກສາເອກະລາດອິດສະຫຼະພາບຂອງຊາດຕົນໄວ້ໄດ້. ໂຄງການການເມືອງໄດ້ຊີ້ໃຫ້ເຫັນວ່າ ສັງຄົມລາວໃນປັດຈຸບັນມີຂໍ້ຂັດແຍ່ງພື້ນຖານສອງຢ່າງຄື ຂໍ້ຂັດແຍ່ງລະຫວ່າງປະຊາຊົນບັນດາເຜົ່າ ເປັນຕົ້ນ ປະຊາຊົນພວກແຮງງານກັບກຸ່ມນາຍທຶນຈຳໜ່າຍ, ອາດຍາສິດ, ຂຸນເສິກ ແລະ ຊັ້ນຄົນສັກດິນາ. ຂໍ້ຂັດແຍ່ງທັງສອງຢ່າງນີ້ມີການພົວພັນ ແລະ ກະທົບເຊິ່ງກັນແລະກັນ, ຕ້ອງແກ້ໄຂໄປພ້ອມໆກັນ. ສະເພາະໜ້ານີ້ ຕ້ອງສຸມໃສ່ແກ້ໄຂຂໍ້ຂັດແຍ່ງລະຫວ່າງຊາດລາວກັບຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ. ໂຄງການການເມືອງໄດ້ກຳນົດໜ້າທີ່ພື້ນຖານຂອງການປະຕິວັດລາວຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍອາດຍາສິດ, ຂຸນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕປະຊາຊົນໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວແບບທຶນນິຍົມ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນໂດຈີນ, ອາຊີອາຄະເນ ແລະ ໃນໂລກ. ໂຄງການການເມືອງໄດ້ກຳນົດໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດລາວຄື ເຊີດຊູຄັນທຸງປະຕິວັດຊາດປະຊາທິປະໄຕ, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ສາມັກຄີທຸກກຳລັງປະຕິວັດ, ທຸກກຳລັງທີ່ຮັກຊາດ ແລະ ກ້າວໜ້າ, ສາມັກຄີແໜ້ນແຟ້ນກັບປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກຳລັງປະຕິວັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນໃນເຂດສັດຕູຄວບຄຸມຊົ່ວຄາວ, ຜາບແພ້ທຸກເລ່ກົນຂອງຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນາຖາວອນ. ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນໂດຈີນ, ອາຊີອາຄະເນ ແລະ ໃນໂລກ. ໂຄງການການເມືອງໄດ້ເນັ້ນໜັກຫຼັກການ ແລະ ທິດນຳກ່ຽວກັບການກໍ່ສ້າງພັກຄື ຫຼັກການກໍ່ສ້າງພັກ, ພັກຖືລັດທິມາກເລນິນ, ຮັກຊາດອັນແທ້ຈິງ, ສົມກັບລັດທິສາກົນກຳມະຊີບເປັນພື້ນຖານແນວຄິດ ແລະ ເປັນເຂັມທິດສຳລັບການເຄື່ອນໄຫວທຸກປະການ. ພັກຈັດຕັ້ງຕາມຫຼັກການລວມສູນປະຊາທິປະໄຕ, ບຸກຄົນຂຶ້ນກັບການຈັດຕັ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມຂຶ້ນກັບຂັ້ນເທິງ, ທົ່ວພັກຂຶ້ນກັບສູນກາງພັກ. ພັກມີລະບຽບວິໄນເຂັ້ມງວດ. ພັກເປັນກ້ອນກຳລັງສາມັກຄີເອກະພາບທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການກະທຳ, ບໍ່ອະນຸຍາດໃຫ້ມີການກະທຳແບ່ງພັກແຍກພວກໃດໆໝົດ. ພັກເຄື່ອນໄຫວຕາມແນວທາງມະຫາຊົນ, ພົວພັນສະໜິດແໜ້ນກັບມະຫາຊົນ. ພັກເອົາການຕິຊົມຕົນເອງ ແລະ ຕິຊົມກັນເປັນກົດເກນຂະຫຍາຍຕົວຂອງພັກ. ທິດນຳໃນການກໍ່ສ້າງພັກ. ການກໍ່ສ້າງພັກຕ້ອງຮັບໃຊ້ ແລະ ຕິດແໜ້ນກັບການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ ແລະ ຕ້ອງຕິດແໜ້ນກັບຂະບວນການຕໍ່ສູ້ປະຕິວັດຂອງມະຫາຊົນ. ການກໍ່ສ້າງພັກຕ້ອງສ້າງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ການສ້າງພັກຕ້ອງສ້າງໃນດ້ານປະລິມານ ແລະ ຄຸນນະພາບ, ແຕ່ຕ້ອງເອົາຄຸນນະພາບເປັນກົກ ເພື່ອຮັບປະກັນລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້ຂອງພັກ.